ນີ້ແຫຼະ ເຫດການທີ່ບໍ່ຄາດຄິດກໍເກີດຂຶ້ນທຸກຄົນ. ເລື່ອງມັນມີຢູ່ວ່າ ພອຍກໍຕ້ອງເດີນທາງເນາະທຸກຄົນ, ການເດີນທາງກໍໄກເຕີບຢູ່ເດ. ໃນການເດີນທາງຂອງເຮົາ ພອຍກໍບໍ່ຮູ້ວ່າຕ້ອງໄປພໍ້ອີ່ຫຍັງແດ່ເນາະ, ພອຍກໍເລີຍຕັ້ງໃຈຖ່າຍຄລິບ ຖ່າຍຄອນເທັນໄປນຳເລີຍທຸກຄົນ. ຕອນນີ້ກໍຮູ້ສຶກງ່ວງນອນແຮງໆ. ຂໍພັກສາຍຕາຈັກແປັບໜຶ່ງ. ປາດ ວ່າແລ້ວກໍມຸມນີ້ຖ່າຍຮູບຄືຊິງາມເນາະທຸກຄົນ, ເປັນປ່າໄມ້ແລ້ວກໍຕົງຖະໜົນເລີຍ. ນີ້ເດ້ທຸກຄົນ ການເດີນທາງຂອງເຮົາກໍໃກ້ຮອດແລ້ວ. ຕອນນີ້ມາແວະປ້ຳນ້ຳມັນເນາະ, ຫາເຂົ້າຫ້ອງນອກຫ້ອງນ້ຳກ່ອນ. ກ່ອນຊິເຂົ້າຫ້ອງນ້ຳກໍຕ້ອງມາທົດສອບແວ່ນກ່ອນ. ທຸກຄົນເປັນຄືກັນຢູ່ບໍ່? ເວລາພໍ້ແວ່ນຢູ່ຫ້ອງນ້ຳນີ້ຕ້ອງຖ່າຍຮູບ. ມາ ຫຼັງຈາກເສັດພາລະກິດເປັນທີ່ຮຽບຮ້ອຍ, ພອຍມາເຫັນວິວໜຶ່ງເນາະ ງາມໆ ກໍເລີຍຖ່າຍຮູບຊີ້ງົກຊີ້ໂງຍ ໄປເຫັນວິວດອກໄມ້ທຸກຄົນ ກໍເລີຍຍ່າງໄປຊະ. ປາດ ເອົາຕົງເດີ ແວະປ້ຳນີ້ຕັ້ງຫຼາຍລອບ ບໍ່ຮູ້ວ່າວິວດອກໄມ້ຊິງາມປານນີ້ ແລ້ວກໍຈຸດຫຼັກ. ມາທຸກຄົນ ຕອນນີ້ກໍເຂົ້າສູ່ບັນຍາກາດທີ່ໜ້າກົວແລ້ວເດີ. ນີ້ແຫຼະທຸກຄົນ ໃນທີ່ສຸດເຮົາກໍມາຮອດຈຸດທີ່ຕາຢ້ານທີ່ສຸດແລ້ວເດີ. ຖ້າຖາມພອຍວ່າຢ້ານສ່ຳໃດ ແຂ້ງຂາກໍສັ່ນເນາະ, ຕອນແລກກໍບໍ່ກ້າລົງ ຄ່ອຍໆລົງ. ຄັນເວົ້າລວມແລ້ວກໍນີ້ເປັນຄັ້ງແລກຂອງພອຍທີ່ໄດ້ຂຶ້ນອັນນີ້ເນາະ, ພອຍກໍຄິດຢ້ານມັນຫຼຸດ ມັນນັ້ນມັນນີ້ແຫຼະ. ທີ່ຈິງມັນບໍ່ໄດ້ເປັນຫຍັງທຸກຄົນ, ພອຍຄິດໄປເອງ. ໃນທີ່ສຸດຈິດໃຈພອຍກໍເລີ່ມສະຫງົບລົງນິດໜຶ່ງເນາະ, ກໍເລີຍຈັບກ້ອງມາຖ່າຍເອງເລີຍທຸກຄົນ. ວິວກໍງາມ. ຄລິບຂອງເຮົາກໍຈົບພຽງເທົ່ານີ້ເນາະ.